Xin chào mọi người. Hôm nay chúng ta sẽ cùng học tiếng Việt về các từ thượng sủng trong siêu thị nhé mọi người. ສະບາຍດີທຸກຄົນ, ມື້ນີ້ພວກເຮົາຈະມາຮຽນຮູ້ກ່ຽວກັບຄຳສັບພື້ນຖານທີ່ມັກໃຊ້ຢູ່ໃນຮ້ານຊຸບເປີມາເກັດ. siêu thị, siêu thị ຮ້ານຊຸບເປີມາເກັດ, ຮ້ານຊຸບເປີມາເກັດ. Hàng đông lạnh, hàng đông lạnh ເຄື່ອງແຊ່ແຂງ, ເຄື່ອງແຊ່ແຂງ. Sữa chua, sữa chua ນົມສົ້ມ, ໂຢເກີດ, ນົມສົ້ມ hoặc ໂຢເກີດ. Sữa tươi, sữa tươi ນົມສົດ, ນົມສົດ. Bánh kẹo, bánh kẹo ເຂົ້າໜົມ, ເຂົ້າໜົມ. Gia vị, gia vị ເຄື່ອງປຸງ, ເຄື່ອງປຸງ. Nước giải khát, nước giải khát ເຄື່ອງດື່ມ, ເຄື່ອງດື່ມ. Hóa mỹ phẩm, hóa mỹ phẩm ເຄື່ອງສຳອາງ, ເຄື່ອງສຳອາງ. Đồ gia dụng, đồ gia dụng ເຄື່ອງໃຊ້, ເຄື່ອງໃຊ້. Thu ngân, thu ngân ແຄດເຊຍ, ບ່ອນຈ່າຍເງິນ, ແຄດເຊຍ hoặc ບ່ອນຈ່າຍເງິນ. Hóa đơn, hóa đơn ບິນ, ບິນ. Tổng hết bao nhiêu, tổng hết bao nhiêu ລວມທັງໝົດຖືກເທົ່າໃດ? ລວມທັງໝົດຖືກເທົ່າໃດ? Anh chị nào đang quan tâm đến sách tự học tiếng Lào thì liên hệ em nhé. ສຳລັບຄົນໃດທີ່ສົນໃຈປຶ້ມແບບຮຽນພາສາຫວຽດໂດຍຕົນເອງ ກໍສາມາດອິນບັອກສອບຖາມກັບເພຈຂອງພວກເຮົາໄດ້ເດີ້.